ໜອງຢູ່ນີ້ ແລ້ວກໍໜອງເບື້ອງໜ້າ. ຂະໜາດຂອງໜອງນີ້ແມ່ນຄວາມຍາວ 200 ຄູນ 600 ແມັດ ທີ່ເຮົາຍ່າງຂຶ້ນມາ. ຄວາມກວ້າງນີ້ 200 ຄວາມຍາວ 600. ແລ້ວເຮົາຂຶ້ນມາອີກ ມັນຈະມີໜອງອີກ ແຕ່ວ່າໜອງບໍ່ໃຫຍ່ຕົວນີ້ ໜອງສອງຂ້າງຕົວນີ້. ແລ້ວເຮົາຂຶ້ນໄປຈະມີໂຮງຊາວສອງຫຼັງ ແລ້ວຂຶ້ນໄປອີກຈະມີໂຮງງົວອຸສຸພະລາດສອງຫຼັງ ແຕ່ວ່າມັນກະເພພັງແລ້ວຫຼັງໜຶ່ງ. ຂຶ້ນໄປອີກຈະມີພະຄູ ແລ້ວຜ່ານທາງເກັດງູຂຶ້ນໄປ ຈະມີທ່ານທາດຫົກໜ່ວຍຢູ່ນີ້. ແລ້ວທ່ານທາດຫົກໜ່ວຍຂຶ້ນໄປ ແລ້ວຈະມີພັກ ເພິ່ນເອີ້ນວ່າບັນໄດ 77 ຂັ້ນ ທາງເຊື່ອມລະຫວ່າງມະນຸດກັບສະຫວັນ ແລ້ວເຮົາຈະຂຶ້ນໄປເຖິງເທວະໄດ ເຈົ້າ ບ່ອນສູງສຸດ. ເຈົ້າ ເຮົາຈະຮູ້ວ່າຄືໜອງທັງສອງໜອງນີ້ເນາະ ແມ່ນເພິ່ນໃຊ້ເຮັດຫຍັງໃນເມື່ອກ່ອນ. ໂຕນີ້ແມ່ນເພິ່ນມີສອງຈຸດປະສົງໃຫຍ່ທີ່ເພິ່ນໃຊ້. ໜຶ່ງແມ່ນເພື່ອຊົນລະປະທານການກະເສດ, ອັນສອງມາແມ່ນເພື່ອທາງດ້ານສາສະໜາ. ທາງດ້ານສາສະໜາແມ່ນຫຍັງ? ແລ້ວກະໜຶ່ງມາ ຜູ້ທີ່ມາສະແຫວງບຸນໃນເມື່ອກ່ອນ ຈະຊຳລະຮ່າງກາຍ ທີ່ວ່າມາລໍຖ້າການທຳພິທີຢູ່ຂ້າງເທິງ ອາດຈະຫຍັງ.